ເຮົາສະເໜີຕັ້ງແຕ່ກ່ອນແລ້ວວ່າ ຈຸດທີ່ຢາກສະເໜີມານະເນາະ ມັນຍັງບໍ່ທັນເຫັນແຈ້ງເລີຍວ່າ ເປັນຫຍັງຈຶ່ງຕ້ອງມີການຮຽນການສອນໃນນີ້ເນາະ. ອັນນີ້ເຮົາຍັງບໍ່ເຫັນເລີຍເນາະ ກຳມະການຍັງຊອກຫາຢູ່ວ່າ ເປັນຫຍັງແທ້ໆ ມີແຕ່ອ້າງຢ່າງດຽວວ່າເທັກໂນໂລຢີມັນດີຊີ້ ເກັບຂໍ້ມູນມັນດີຊີ້ ແຕ່ຍັງບໍ່ເຫັນເປັນຫຍັງຈຶ່ງຕ້ອງວ່າເອົາໄປໃສ່ໃນຫຼັກສູດການຮຽນການສອນ. ໃນທີມຝ່າຍຄ້ານຄືກັນເນາະ ທີມຝ່າຍຄ້ານກະຂໍ້ມູນມາເນາະ ຫ່າງໄກສອກຫຼີກມາບໍ່ທັນນັ້ນ ແຕ່ວ່າມັນເບິ່ງວ່າຄວາມຈຳເປັນເນາະ ວ່າທີ່ຈະເອົາໄປໃຊ້ໃຫ້ມັນພຽງພໍຫຼືບໍ່ເນາະ ເຮົາຕ້ອງມີການຫາຂໍ້ມູນອີກໜ້ອຍໜຶ່ງເນາະ ຫາຂໍ້ມູນອີກເພີ່ມເຕີມໜ້ອຍໜຶ່ງ. ກະທັງສອງທີມກະຖືວ່າສູສີກັນຫຼາຍເນາະ ຄະແນນອາດຈະຂຶ້ນກັນບໍ່ເຄິ່ງຄະແນນນີ້ແຫຼະເນາະ ດຽວຖ້າເບິ່ງຜົນ. ລຳດັບຕໍ່ໄປ ຂໍຮຽນເຊີນທ່ານອຸໄທ ໄຊອຸດົມ ມີຄວາມເຫັນ. ຫາຍໃຈນຳເກືອບບໍ່ທັນ. ສຳລັບຂ້າພະເຈົ້າເນາະ ໃນນາມສ່ວນໂຕກ່ອນ ຄິດວ່າທັງສອງທີມນີ້ມີໄຫວພິບດີເນາະ ແລ້ວກະສ່ວນໄດ້ປຽບເສຍປຽບໜ້າຈະແມ່ນເລື່ອງຂອງຜູ້ທີ່ຢູ່ຝ່າຍສະໜັບສະໜູນ ຫຼື ຝ່າຍຄ້ານເນາະ ເພາະວ່າຂ້າພະເຈົ້າເອງເປັນຄົນທີ່ຢູ່ໃນສາຍວົງການໄຊເບີຊີຄິວຣິຕີມາພໍສົມຄວນ. ຖາມຂ້າພະເຈົ້າວ່າມັນສົມຄວນຢູ່ໃນຫຼັກສູດບໍ່? ຂ້າພະເຈົ້າວ່າສົມຄວນເນາະ ແຕ່ວ່າຄືອາຈານຂັນທະນູເພິ່ນເວົ້າຫັ້ນແຫຼະວ່າ ຝ່າຍສະເໜີຄ່ອນຂ້າງທີ່ຈະບໍ່ຊັດເຈນວ່າມັນເປັນຫຍັງຕ້ອງສະເໜີ. ແລ້ວອີກຢ່າງໜຶ່ງຄືຂອງຫົວໜ້າທີມສະເໜີເວົ້າວ່າ ເດັກນ້ອຍບໍ່ຈຳເປັນຕ້ອງຮຽນ. ຂ້າພະເຈົ້າວ່າມັນຈຳເປັນເນາະ. ເດັກນ້ອຍທຸກມື້ນີ້ເບິ່ງແທັບເລັດແລ້ວຈັ່ງຊີ້ນະ ແລ້ວຜູ້ເຖົ້າບໍ່ຈຳເປັນຕ້ອງຮຽນ. ຂ້າພະເຈົ້າວ່າຈຳເປັນຕ້ອງຮຽນເນາະ ເພາະວ່າເຮົາຕ້ອງໃຫ້ເຂົາເຈົ້າຮູ້ວ່າເດັກນ້ອຍຫຼິ້ນ ເຮົາລິມິດຈັ່ງໃດເນາະ. ແມ້ກະທັ່ງຄືຫຼິ້ນເກມ ມັນກໍຈະມີເຣດຕິງຂອງມັນວ່າເກມຍິງກັນອາຍຸເທົ່າໃດຫຼິ້ນໄດ້ ເກມບັນເທີງອາຍຸເທົ່າໃດຫຼິ້ນໄດ້ ປະມານນີ້ເນາະ. ແຕ່ວ່າສະຫຼຸບແລ້ວ ຂ້າພະເຈົ້າຄິດວ່າທັງສອງທີມມາໄດ້ດີເນາະ ພຽງແຕ່ວ່າເວລາໃນການຫາຂໍ້ມູນອາດຈະໜ້ອຍຊື່ໆເນາະ. ສະນັ້ນ ຂໍຊົມເຊີຍທັງສອງທີມເລີຍເຈົ້າ. ເຈົ້າ ຂໍຂອບໃຈເນາະ. ຕໍ່ໄປຂໍເຊີນຄະນະກຳມະການທ່ານນາງ ອາໄກສອນ ກອງໄຊຍະສັກເນາະ ຂຶ້ນປະກອບຄຳເຫັນ. ເຈົ້າ ກະຢາກບອກວ່າຂົນໜາວລຸກນະ ເຫັນອອກມາ ໂອ້ ໂຕ້ຕອບກັນ ຂະໜາດວ່າໃນມື້ແຂ່ງຂັນນີ້ເນາະ ໄລຍະເວລາຂອງການຫາຂໍ້ມູນນີ້ ນ້ອຍ ສັ້ນສ່ຳນີ້ເນາະ ແຕ່ນ້ອງໆກໍສາມາດທີ່ວ່າຈະຍົກປະເດັນຂຶ້ນມາອ້າງອີງ ຫຼືວ່າກ່າວເຖິງຫັ້ນນະ ໄດ້ດີທັງສອງທີມ ຊົມເຊີຍທັງສອງທີມເລີຍເນາະ ທັງຝ່າຍສະເໜີ ແລ້ວກໍທັງຝ່າຍຄ້ານພ້ອມ ແລ້ວກໍໂຕ້ຕອບກັນໄດ້ດີ ຈັບຈຸດຂອງຝ່າຍກົງກັນຂ້າມມາຕອບກັນໄດ້ ແລ້ວກໍທັນຄວັນວ່າຊີ້ສາ ຖືວ່າດີໃຈຫຼາຍ ແລ້ວກໍຂໍຊົມເຊີຍ ແລ້ວກໍຢາກໃຫ້ ອັນນີ້ກໍເປັນອີກໜຶ່ງການແຂ່ງຂັນທີ່ດີເນາະ ແລ້ວຢາກໃຫ້ນ້ອງໆນີ້ພັດທະນາຕົວເອງຂຶ້ນໄປເລື້ອຍໆ ແລະ ອີກຢ່າງໜຶ່ງ ບາງນ້ອງຄືເຊັ່ນມີຝ່າຍຄ້ານເນາະ ອິນເນີມາແຮງເນາະ ຈົນແບບວ່າໄມສີປິວເລີຍເນາະ ມີແຕ່ວ່າ ແຕ່ດີໆ ມັນກໍມາຈາກທາງໃນທີ່ວ່າເພິ່ນອິນກັບການແຂ່ງຂັນວ່າຊີ້ສາ ແຕ່ວ່າເລື່ອງຂອງຄະແນນນີ້ກະມີລຸ້ນເນາະ ອ້າຍເພິ່ນສົງໄສໃຫ້ 0.5 ແລ້ວເນາະ ເພິ່ນບອກວ່າລື່ນກັນເຄິ່ງຄະແນນ. ເອົາຊັ້ນນະ ເຈົ້າ ຊົມເຊີຍທັງສອງຝ່າຍເລີຍ ເຊຍທັງສອງທີມເດີ. ເຈົ້າ ຂໍຂອບໃຈເນາະ. ຕໍ່ໄປຂໍເຊີນທ່ານກຳມະການ ທ່ານນາງ ທະນິດາ ໄຊຍະວົງເນາະ ຂຶ້ນປະກອບຄຳເຫັນ. ສະບາຍດີອີກຄັ້ງເນາະ ຂໍອະນຸຍາດໄປເຂົ້າຫ້ອງນ້ຳກ່ອນໄດ້ບໍ່? ຂໍຄິດກ່ອນໄດ້ ເພາະວ່າກຳມະການແຕ່ລະທ່ານກໍໄດ້ເວົ້າໄປເກືອບໝົດແລ້ວເນາະ ແຕ່ວ່າກໍຊິເວົ້າໃນຕາມໜ້າທີ່ອີກຕື່ມເນາະ. ກໍຮູ້ສຶກວ່ານ້ອງໆທັງສອງທີມເມື່ອກີ້ໄດ້ໃຫ້ຄວາມຄິດເຫັນໄປວ່າ ການນຳສະເໜີກັນທາງດ້ານອາດຈະໄປໃນທາງດຽວກັນໂພດ ແຕ່ວ່າບັດນີ້ແກ້ໄຂໄດ້ພາຍໃນເວລາ 40 ນາທີທີ່ເຮົາໄປພັກຜ່ອນເນາະ. ອັນນີ້ຊົມເຊີຍເນາະ ເຮັດໄດ້ດີ. ເຮົາຮູ້ສຶກວ່າກັບມາຮອບນີ້ເປັນຄົນໃໝ່ເລີຍ ມາໂໝດໃໝ່ເລີຍເນາະ. ແລ້ວກໍມີຈຸດທີ່ວ່າຍັງຄ້າຍໆຄືເກົ່ານະຄະ ຈະມີຂໍ້ມູນທີ່ວ່າບາງຢ່າງອາດຈະຫັກລ້າງ ບໍ່ຕົງຈຸດ ບໍ່ຕົງຈຸດປານໃດ. ມີແຕ່ວ່າຕໍ່ໄປພະຍາຍາມເກັບກຳຂໍ້ມູນຂອງຝ່າຍກົງກັນຂ້າມໃຫ້ໄດ້ດີກວ່າເກົ່າ ແລ້ວກໍຫັກລ້າງໃຫ້ຖືກ ຕຶງໆເນາະ. ຂໍຂອບໃຈ. ເຈົ້າ ຂໍຂອບໃຈນຳບັນດາຄະນະກຳມະການຂອງເຮົາເນາະ. ເອົາ ຂໍເຊີນນ້ອງໆສອງທີມພັກຜ່ອນໄດ້ເນາະ. ຕາມເນາະ ດຽວເຮົາມາລຸ້ນກັນ ສູສີກັນເນາະ. ຖ້າຫາກວ່າຖືກຊື່ທີມໃດ ຂໍໃຫ້ເຊີນມາດ້ານເທິງເວທີເລີຍເນາະ. ສຳລັບສອງທີມທີ່ວ່າໄດ້ ເອີ້ນວ່າເພງ ຖືວ່າກຳລັງຖືກໃຈກຳມະການເນາະ ຕັ້ງແຕ່ຮອບຄັດເລືອກ ຕັ້ງແຕ່ຮອບທີສອງມາເລີຍ ຈົນຮອດມື້ນີ້ ມີສອງທີມ ເຊິ່ງທີມທີໜຶ່ງໄດ້ແກ່ທີມ ໄດ້ແກ່ທີມ ທີມທີໜຶ່ງເນາະ. ມີບໍ່ອີກສາມສະຕານີ້? ເພິ່ນບອກວ່າໄດ້ແກ່ທີມສາມສະຫາຍ ມີສາມຄືກັນເນາະ ເນາະ ແລະ ອີກທີມໜຶ່ງທີ່ຄະແນນສູສີກັນມາເລີຍ ໄດ້ແກ່ທີມ ໄດ້ແກ່ທີມ The Message. ຂໍເຊີນ ຂໍສຽງຕົບມືຂຶ້ນທາງດ້ານເທິງເວທີເລີຍ. ເຈົ້າ ຂໍຮຽນເຊີນທ່ານນາງ ພິດໄພ ກອງກີລາ ຮອງຫົວໜ້າສູນລາວເຊີດ ຂຶ້ນມອບຂອງລາງວັນ ຂໍຮຽນເຊີນ. ເຈົ້າ ເນາະ ເພິ່ນວ່າຕໍ່ສູ້ໃນການແຂ່ງຂັນໂຕ້ວາທີນີ້ຈົນຖືກໃຈຄະນະກຳມະການເນາະ. ຂໍສຽງຕົບມືໃຫ້ແກ່ທີມ Popular Vote ຂອງເຮົາເນາະ ສາມສະຫາຍ ແລະ The Message ເນາະ ເປັນທີມທີ່ໄດ້ຮັບການໂຫວດຈາກຄະນະກຳມະການ ແລະ ສຽງຈາກກອງເຊຍຂອງພວກເຮົາໃນຮອບຄັດເລືອກເນາະ. ລຽງລຳດັບໄດ້ດີ ແລະ ເວລານຳສະເໜີກໍຄ່ອຍດີກວ່ານີ້. Message ນີ້ ຄືເຂົາເຈົ້າລຽງລຳດັບມາຖືກ ແຕ່ວ່າບາງປະເດັນບໍ່ຖືກ. ຂໍສຽງຕົບມືໃຫ້ທັງສອງທີມແດ່. ຂໍເຊີນທ່ານມາຖ່າຍຮູບເນາະ. ເຈົ້າ ຂໍຂອບໃຈນຳທັງສອງທີມ ແລະ ຂໍຂອບໃຈນຳທ່ານນາງ ພິດໄພ ກອງກີລາ ຮອງຫົວໜ້າສູນລາວເຊີດ ເຈົ້າ ຂໍຂອບໃຈ. ເຈົ້າ ແຕ່ວ່າຂ້າພະເຈົ້າຂໍຮຽນເຊີນທ່ານນາງ ພິດໄພ ກອງກີລາ ຮອງຫົວໜ້າສູນລາວເຊີດ ດ້ານເທິງເວທີກ່ອນເນາະ ເຮົາຊິມອບລາງວັນທີສາມເນາະ. ຂໍເຊີນນ້ອງໆພັກຜ່ອນໄດ້ເນາະ. ເອົາ ທີມງານເຮົາກຽມມອບລາງວັນທີສາມເນາະ ເຊິ່ງວ່າລາງວັນທີສາມຈະມີຢູ່ສອງທີມດ້ວຍກັນເນາະ. ທີມທີໜຶ່ງກໍຄືທີມສາມສະຫາຍສາຍເວົ້າ ຂໍເຊີນດ້ານເທິງເວທີເລີຍ. ເຈົ້າ ແລະ ທີມທີສອງກໍຄືທີມສາມສະຫາຍ ຊື່ຄ້າຍໆກັນເນາະ ຂໍເຊີນທາງເທິງເວທີເລີຍເນາະ. ຂໍສຽງຕົບມືໃຫ້ທັງສອງທີມແດ່. ຂໍໃຫ້ທ່ານຮັບໄວ້ເນາະ ເຈົ້າ. ຂໍເຊີນທາງຮອງສຸດຢືນທາງກາງເນາະ ຢືນທາງກາງທັງສອງທີມ ແລ້ວຖ່າຍຮູບອີກຄັ້ງໜຶ່ງເນາະ. ຢ່າມາທາງດ້ານກາງເວທີອີກໜ້ອຍໜຶ່ງເດີເຈົ້າ. ເຈົ້າ ເຈົ້າ ຂໍອະນຸຍາດທາງກາງເວທີໜ້ອຍໜຶ່ງເນາະ ເຈົ້າ. ໂອເຄເນາະ ເຈົ້າ ຂໍເຊີນທີມງານເຮົາຖ່າຍຮູບເລີຍເນາະ. ໂອເຄເນາະ ເຈົ້າ ຂໍຂອບໃຈທັງສອງທີມ ຂໍສະແດງຄວາມຍິນດີນຳເນາະ ທີ່ໄດ້ຮັບລາງວັນທີສາມ ຂໍຂອບໃຈທາງທ່ານຮອງຜູ້ນຳເຊີນ ຂອງທ່ານ ພິດໄພ ກອງກີລາ ທີ່ໃຫ້ກຽດຂຶ້ນມອບລາງວັນໃຫ້ພວກເຮົາເອງ. ເຈົ້າເນາະ ແລະ ທີ່ຕ້ອງເຂົ້າໃຈ ເຮົາກໍຊິມາຮູ້ກັນແລ້ວວ່າ ທີມໃດຈະໄດ້ທີມທີ່ເປັນແຂ່ງຂັນການໂຕ້ວາທີໃນຄັ້ງນີ້ໄດ້ເປັນທີໜຶ່ງເນາະ. ລຸ້ນນຳກັນ ຮູ້ສຶກວ່າກຳມະການຕອນນີ້ເພິ່ນວ່າໂລ່ງນະ ໃຫ້ຄະແນນໄປແລ້ວ ເຫຼືອແຕ່ທາງກອງເລຂາເພິ່ນຊິໄລ່ຄະແນນກັນແບບໃດ. ບໍ່ຮູ້ວ່າຕອນນີ້ຄະແນນໄດ້ແລ້ວບໍ່ເນາະ? ໄລ່ກັນຫຼາຍຕົບຫຼາຍຕ່າວເນາະ ເພາະວ່າຄະແນນສູສີກັນຫຼາຍເນາະ ຫຼືວ່າອາດຈະມີຄະແນນສ່ຳກັນ ເຮົາໃຫ້ກຳມະການເຂົ້າໄປຫ້ອງເຊືອດເນາະ ຕັດສິນກັນອີກບາດໜຶ່ງກ່ອນ. ເພິ່ນເອີ້ນວ່າຫ້ອງມືດບໍ່? ເນາະ ກຳມະການ ຄວາມຮູ້ສຶກຂອງນ້ອງໆຕອນນີ້ເປັນຈັ່ງໃດ? ຍັງເມື່ອຍບໍ່? ລຸ້ນໄປນຳກັນ ວ່າທີມໃດທີ່ຈະໄດ້ລາງວັນທີໜຶ່ງໃນການແຂ່ງຂັນໂຕ້ວາທີຄັ້ງນີ້ເນາະ. ບໍ່ຮູ້ວ່າທີມງານກອງເລຂາເພິ່ນໄລ່ຄະແນນແລ້ວບໍ່? ຂ້າພະເຈົ້າຂໍຄະແນນນຳເຈົ້າ. ຢ່າລືມກໍແລ້ວກັນ ສຳລັບການແຂ່ງຂັນໂຕ້ວາທີໝົດໄປ ເຮົາຍັງມີກິດຈະກຳຫຼາກຫຼາຍເລີຍ ບໍ່ວ່າຈະເປັນທາງດ້ານອີສະປອດນັ້ນ ຫຼືວ່າໃຜທີ່ວ່າສົນໃຈເລາະຊົມບູດຂອງງານລາວ ICT Expo 2019 ໃນຄັ້ງນີ້. ມື້ນີ້ກໍເປັນອີກມື້ໜຶ່ງທີ່ວ່າມີກິດຈະກຳຫຼາກຫຼາຍ. ມື້ອື່ນຍັງມີຄວາມສຳຄັນອີກບໍ່? ມີງານຫຍັງເດ? ເຈົ້າ, ສຳລັບມື້ອື່ນເນາະ ເຮົາມີງານໃຫຍ່ອີກງານໜຶ່ງເນາະ ໃນງານລາວ ICT Expo 2019 ຂອງເຮົາ ກໍຄືງານລາວ ICT Award 2019 ເອງ ຈະມີການປະກວດຜະລິດຕະພັນ ICT ຂອງລາວເຮົາເນາະ. ເຊິ່ງໄດ້ຍິນຂ່າວວ່າປີນີ້ເພິ່ນແບ່ງອອກເປັນສອງກຸ່ມ ແລະ ມີທີມສຳລັບທົ່ວໄປເນາະ ເນາະ ແລ້ວກະທີມສຳລັບນັກສຶກສາອີກໄດ໋. ມາເຊຍນຳກັນເນາະ ເພາະວ່າຜູ້ທີ່ໄດ້ຊະນະນັ້ນຈະເປັນຕົວແທນຂອງ ສປປ ລາວ ເຂົ້າຮ່ວມການແຂ່ງຂັນອາຊຽນ ICT Award ເຊິ່ງພິເສດໄປກວ່ານັ້ນ ປີນີ້ ສປປ ລາວເຮົາເປັນເຈົ້າພາບໃນການຈັດງານອາຊຽນ ICT Award. ໄດ້ແລ້ວເນາະ ອີກເນາະ ຄະແນນເນາະ. ຄະແນນຢູ່ໃນມືຂອງອີກແລ້ວ. ເຈົ້າ, ຂໍອະນຸຍາດໃຫ້ປະກາດຜູ້ທີ່ໄດ້ລາງວັນຊະນະເລີດກ່ອນເນາະ ອີກເນາະ. ທ່ານເຮົາສອງຄົນຂໍເຊີນທັງສອງທີມເນາະ ກໍຄືດີເບເຕີ ແລະ ພາວເວີຢູດ ດ້ານເທິງເວທີເລີຍ. ຂໍສຽງຕົບມືອີກຄັ້ງໜຶ່ງແດ່. ໂອ້ຍ ກ່ອນອື່ນນະ ຫຼຸດໄປນຳອີກ. ຄະແນນສູສີກັນອີກແລ້ວເນາະ. ຄະແນນຂອງຜູ້ຊະນະ ຊະນະໄປດ້ວຍຄະແນນ 686 ຄະແນນ ຕໍ່ຄະແນນ 673 ຄະແນນ. ເຮົາມາເຊັກກອງເຊຍກ່ອນເນາະ ວ່າກອງເຊຍເຊຍທີມໃດ. ກອງເຊຍພ້ອມບໍ່? ຂໍສຽງ Power of Youth ແດ່. ຂໍສຽງດີເບເຕີແດ່. ສຽງທັງສອງທີມມາເລີຍເນາະ. ແລະ ຜູ້ທີ່ໄດ້ຊະນະເລີດການແຂ່ງຂັນໂຕ້ວາທີໃນຫົວຂໍ້ Cyber Security ໃນງານລາວ ICT Expo 2019 ໃນຄັ້ງນີ້ ໄດ້ແກ່ທີມ ໄດ້ແກ່ທີມ ທີມໃດ? ທີມໜຶ່ງເອົາທີມໃດ? ກຳມະການເພິ່ນວ່າ ຫົວຫຍຸ້ງໆຢູ່ ໃຜກະໄດ້ ໂລ່ງໄປແລ້ວເພິ່ນວ່າ ເນາະ ເພາະວ່າຄະແນນສູສີກັນຫຼາຍ ເພິ່ນວ່າຂໍໃຜກະໄດ້ນະທີນີ້. ແລະ ທີມທີ່ໄດ້ຊະນະການແຂ່ງຂັນໂຕ້ວາທີ Cyber Security ໃນຄັ້ງນີ້ ໄດ້ແກ່ທີມ ຂໍສຽງຕົບມືແດ່ ໄດ້ແກ່ທີມ ທີມດີເບເຕີ. ຂໍສະແດງຄວາມຍິນດີກັບດີເບເຕີ ແລະ ຂໍສະແດງຄວາມຍິນດີ ແລະ ຊົມເຊີຍສຳລັບທີມ Power of Youth ເນາະ. ເຈົ້າ, ເຮົາກໍໄດ້ໄປແລ້ວເນາະ ສຳລັບທີມຜູ້ທີ່ຊະນະເລີດໃນການແຂ່ງຂັນໂຕ້ວາທີ Cyber Security 2019 ໃນປີນີ້ຂອງພວກເຮົາກໍຄືດີເບເຕີ. ເຈົ້າ, ລຳດັບຕໍ່ໄປ ຂໍເຊີນທ່ານຄຳຫຼ້າ ສູນນະລັດ ຫົວໜ້າສູນລາວເຊີດ ຂຶ້ນມອບໃບຢັ້ງຢືນ ແລະ ຂອງເງິນລາງວັນໃຫ້ກັບທີມທີ່ໄດ້ຊະນະເລີດ. ເຮົາຂໍເຊີນມອບໃຫ້ກັບທີມທີ່ໄດ້ລາງວັນທີໜຶ່ງກ່ອນນະເຈົ້າ. ເຈົ້າ, ກໍຄືທີມດີເບເຕີເນາະ. ລົບກວນທີມງານເຮົາກຽມຖ່າຍຮູບເດີ. ຂໍຮຽນເຊີນທາງດ້ານຢືນຟັງຕົງນີ້ເລີຍເນາະ. ຂໍຮຽນເຊີນທາງດ້ານຢືນຂ້າງເຈົ້າຂອງ ຢືນຂ້າງ ໂອເຄ. ຂໍສຽງຕົບມືໃຫ້ທີມດີເບເຕີອີກຄັ້ງໜຶ່ງແດ່. ຍັງມີໃບຢັ້ງຢືນທີ່ໃຫ້ທາງທີມທີ່ໄດ້ຊະນະເນາະ ເຈົ້າ. ເອົາ ຂໍທີມງານເກັບພາບກ່ອນນະເຈົ້າ. ເຈົ້າ ຂໍສະແດງຄວາມຍິນດີນຳທີມດີເບເຕີ ແລະ ທີມ Power of Youth ເນາະ ບໍ່ໃຫ້ເສຍໃຈເນາະ ແຕ່ວ່າສູ້ເຕັມທີ່ລະ ເກັ່ງຫຼາຍເນາະ. ເຈົ້າ ລຳດັບຕໍ່ໄປ ຂ້າພະເຈົ້າຂໍຮຽນເຊີນທ່ານຄຳຫຼ້າ ສູນນະລັດ ຫົວໜ້າສູນລາວເຊີດ ມອບລາງວັນທີສອງ ໃນການແຂ່ງຂັນໂຕ້ວາທີໃນຄັ້ງນີ້ນະເຈົ້າ. ເນາະ ຜ່ານການແຂ່ງຂັນຕັ້ງແຕ່ຮອບຄັດເລືອກມາເນາະ ຕັ້ງເດືອນ 3 ເນາະ ຕັ້ງແຕ່ເປັນຕົ້ນມາ ຕັ້ງແຕ່ພວກເຮົາລົງເຜີຍແຜ່ ເຈົ້າ. ເລືອກຈົນໄດ້ມາສີ່ທີມສຸດທ້າຍໃນຄັ້ງນີ້ເນາະ. ຮູ້ສຶກວ່ານ້ອງໆຝ່າຟັນມາຫຼາຍ. ຂໍສຽງຕົບມືເປັນກຳລັງ